ມາບວດນີ້ ມັນຈຶ່ງເປັນເລື່ອງການຕອບບຸນຄຸນ ບໍ່ແມ່ນບວດບາ ຈຳໄວ້ ຢ່າບວດບາເດັດຂາດ. ຕະບານີ້ບໍ່ຄວນດ້ວຍ ບໍ່ຄວນກ່າວຄຳວ່າບາ ແປວ່າຂໍພອນຊະດີກວ່າ. ເຮົາຊິໄປຊັ້ນ ຂໍພອນ ທຸກຍາກປາກໝອງ ບໍ່ມີທາງແກ້ ທົບທາງແກ້ ເຫັນບ່ອນໃດສັກສິດ ເຮົາກໍເຊື່ອເນາະ ຄວາມເຊື່ອເນາະ ສັດທາເນາະ ມັນເກີດຜົນໄດ້ກໍມີເດ້. ເພາະວ່າສິ່ງທີ່ສັດທານີ້ເຮັດຫຍັງກໍສຳເລັດເບິດເດ້ນະ. ສັດທາປາສັດທະ ສັດທາຄືຄວາມເຫຼື້ອມໃສ ສັດທາເປັນຄວາມເຊື່ອ ແລະ ປາສັດທະຄືຄວາມເຫຼື້ອມໃສ ເຫຼື້ອມໃສ ມັນຮຸ່ງເຮືອງ. ຕົວຄຳວ່າເຫຼື້ອມໃສຕົວນີ້ຄືປັນຍາ ສັດທາດ້ວຍຄວາມປັນຍາ. ຖ້າສັດທາຊື່ໆ ບໍ່ມີປາສັດທະນຳບໍ່ໄດ້. ສັດທາ ປາສັດທະຕົວນີ້ຄືປັນຍາ ຄືຄວາມຮຸ່ງເຮືອງ. ຮຸ່ງເຮືອງຫຍັງ? ໂຕທີ່ຮຸ່ງເຮືອງກໍຄື ໃນໂລກອັນນີ້ກໍມີແສງຕາເວັນແມ່ນບໍ່ລະ? ແສງກາງຄືນມັນກໍມີແສງເດືອນ ກໍຮຸ່ງຕາມແສງເດືອນ. ແຕ່ທີ່ນີ້ມັນມີໄຟຟ້າຫຼືໄຟ ແຕ່ຮຸ່ງກວ່ານັ້ນມັນແມ່ນປາສັດທະ ຄືຄວບຄູ່ດວງປັນຍາ. ສະນັ້ນ ຖ້າຫາກວ່າມີຄວາມເຊື່ອຊື່ໆ ຖ້າເຊື່ອໄປທົ່ວທີບທົ່ວແດນ ມັນບໍ່ຜິດເດ້ ມັນຜິດເດ້. ເຫັນອັນໃດກໍຄືເປັນຕາຢ້ານ ກໍໄປໄຫວ້ ມັນກໍມີມາແລ້ວ. ກ່ອນຊິມີພຸດທະສາສະໜາ ກັບສາສະໜາອື່ນໆ ມັນກໍມີພວກໄຫວ້ ໄຫວ້ດິນ ໄຫວ້ດອນ ໄຫວ້ສັດສາວາສິ່ງ ໄຫວ້ຕາເວັນຕາວັນ ມັນວ່າໄຫວ້ສັດ ໄຫວ້ນາກ ໄຫວ້ສາມາເບິດແລ້ວ. ມັນຈະມາເວົ້າເລື່ອງວິນຍານ ເຫັນວ່າວິນຍານດີກໍເວົ້າເລື່ອງວິນຍານ ສູງກວ່າວິນຍານກໍເວົ້າເລື່ອງເທບເລື່ອງພົມຂຶ້ນມາ ຈົນສຸດເບື້ອງພົມມັນຈະເວົ້າເລື່ອງເທບພະເຈົ້າ ມັນກໍເວົ້າເລື່ອງເທບພະເຈົ້າ ເລື່ອງພົມ ຫຼື ພະເຈົ້າຂອງສາສະໜາອື່ນ. ຕົວນີ້ເປັນສາສະໜາອະເທວະນິຍົມ ຈົນມາສຸດທ້າຍເວົ້າເລື່ອງກຳຂອງພຸດທະສາສະໜາເຮົານີ້ ການກະທຳ. ພຸດທະສາສະໜານີ້ບໍ່ໄດ້ເວົ້າເລື່ອງເທບເລື່ອງພົມໃດ ເວົ້າເລື່ອງກຳ ກຳດີ ກຳຊົ່ວ. ຢ່າໄດ້ດີກໍດີ ຢ່າໄດ້ຊົ່ວກໍດີ. ກຳມີຫຍັງ? ກາຍະກຳ ວະຈີກຳ ມະໂນກຳ. ຜິດ ເຂົາເອີ້ນວ່າອະກຸສົນກຳມະບົດ ແລະ ກຸສົນກຳມະບົດ. ກາຍະກຳສາມ ວະຈີກຳສີ່ ມະໂນກຳສາມ. ເຫັນບໍ່ ອາຈານພາຄາລະວະທຸກຄັ້ງນີ້ ເຄີຍຈື່ບໍ່? ໂດຍ ນັ້ນແຫຼະ ວ່າເອົາມາແຕ່ໃສ ສາມ ສີ່ ຜູ້ບໍ່ຮູ້. ນັ້ນແຫຼະ ກາຍະກຳສາມ ວະຈີກຳສີ່ ມະໂນກຳສາມ ເກີດຈຸດນັ້ນ ເກີດພ້ອມກັນເປັນ 10 ເຫັນບໍ່? ສາມ ສີ່ ສາມ ເປັນ 10 ເຂົາເອີ້ນກຸສົນ. ຖ້າມັນເປັນກຳດີ ເຂົາເອີ້ນວ່າກຸສົນກຳມະບົດ 10 ຖ້າມັນກຳຊົ່ວ ອະກຸສົນກຳມະບົດ 10. ສະນັ້ນ ພຸດທະສາສະໜາເວົ້າເລື່ອງກຳ. ທຳດີໄດ້ດີ ທຳຊົ່ວໄດ້ຊົ່ວ. ແນວບໍ່ບວດໃຫ້ເປັນທຳດີເລີຍເດ້ ຢ່າງໜ້ອຍນະ. ທຳດີເປັນກຸສົນ ທຳດີເປັນສຸກ ເຂົາຈະເອົາບຸນ. ທຳຊົ່ວເປັນບາບ ເປັນທຸກ. ຄັນທຸກມັນກໍຕົກນະລົກໂລດແຫຼ້ວ ຄັນສຸກມັນກໍໄປສະຫວັນ. ສອງທາງ ໃນໂລກອັນນີ້ມີສອງທາງເທົ່ານັ້ນນະ ສະຫວັນ ແລະ ນະລົກ. ສະຫຼຸບຄວາມມັນຫຼາຍທາງ ແຕ່ວ່າເອົາແຕ່ສອງ. ພະອາຈານໃຫຍ່ປາປານເພິ່ນກໍເວົ້າຫ້າທາງເຈັດທາງ ໄປວ່າຊັ້ນ ແຕ່ກໍແມ່ນຄືກັນ. ແຕ່ວ່າທາງຊິໄປຂອງມະນຸດມີແຕ່ສອງທາງ. ໃຜເປັນໄປ ສີ່ຄົນຫາມ ເຫັນບໍ່ ເພິ່ນຈະວ່າປິດສະນາທຳ ສີ່ຄົນຫາມ ສາມຄົນແຫ່ ຄົນໜຶ່ງນັ່ງແຄ່ ສອງຄົນພາໄປ. ເຄີຍແປໄດ້ບໍ່? ສີ່ຄົນຫາມໃນທາດສີ່ທີ່ກ່າວນັ້ນເດ້ ຫາມໂຕະຫາມຢູ່ ໃນໂຕະນັ້ນຫາມຢູ່ເດ້. ສາມຄົນແຫ່ ໂລບໂກດຫຼົງແຫ່ເຈົ້າຢູ່ນັ້ນ ໃຫ້ມັນແຫ່ໄປໂລໂລເລເລ ແຫ່ໄປແບບນັ້ນນະ ໂລບໂກດຫຼົງ ກິເລດໃຫຍ່ເດ້. ຄົນໜຶ່ງນັ່ງແຄ່ໃຜ? ຈິດ ນັ່ງບັງຄັບການຢູ່ນັ້ນ. ຈິດຊົ່ວໄປຈະພາເຈົ້າໄປຊົ່ວເດ້ ຈິດດີພາເຈົ້າໄປດີ. ຖ້າຈິດ ຖ້າຝຶກອົບຮົມມາດີຕັ້ງແຕ່ຢູ່ໃນທ້ອງ ເກີດມາໃນສັງຄົມດີ ໄດ້ບວດໄດ້ຮຽນ ຈົນເຖິງນີ້ ດີໄປເລີຍ ໄປສະຫວັນ. ຖ້າພໍ່ແມ່ກາຍເປັນຄົນບໍ່ດີ ເກີດມາໃນສັງຄົມບໍ່ດີ ລ້ຽງລຳອຸປະຖຳບໍ່ດີ ກາຍເປັນຄົນຊົ່ວ ຕົກນະລົກ. ສອງທາງນີ້ບໍ່ລະ? ມັນນະລົກນີ້ມີແຕ່ສອງທາງ. ທີນີ້ຖ້າເຮົາມາສັງເກດ ເມື່ອຟັງແລ້ວ ຄູບາກໍເຂົ້າໃຈວ່າຕົວເອງມາຖືກແລ້ວບໍ່ນີ້ ຕະຫຼອດໄລຍະ ອາຍຸຈັກປີແລ້ວນີ້? 40 ປີ ນະ ລາວກໍສັງເກດຮູ້ເອງ. ອາຈານກໍໄປຕອບຄູບາບໍ່ໄດ້ວ່າ ເອີຍ ເຈົ້າເປັນຄົນດີເດີ ຊົ່ວເດີ ບໍ່ໄດ້ຕອບ. ຜູ້ຕອບເອງແມ່ນຕົວເອງ ກຳ ຄິດເອງ ຮູ້ເອງ ກຳມັນບອກແລ້ວ. 40 ປີຕ້ອງມີກຳດີກຳບໍ່ດີຢູ່ນັ້ນ ຄັດສັນເອົາໄດ້ວ່າ ທຸກສອງດ້ານ ມະນຸດມີສອງດ້ານ ທຸກຢ່າງມີສອງດ້ານເບິດ. ມັນຊິມີສາມມິຕິກໍແມ່ນເບິ່ງໄດ້ສອງດ້ານ ມັນຊິມີສີ່ມິຕິກໍເບິ່ງໄດ້ສອງດ້ານ. ໃນນີ້ໂລກນີ້ເບິ່ງໄດ້ແຕ່ສາມມິຕິ ເຂົາຈະວ່າ 3D ເຫັນບໍ່ລະ? ພົມມີສີ່ໜ້າ ສົມມຸດວ່າ ເຫັນບໍ່? ເຂົາແຕ້ມໃສ່ຝາ ມັນມີແຕ່ສາມ ໜ້າໜຶ່ງບໍ່ຢູ່ໃສ ໄປຢູ່ຝາຫັ້ນ ຢູ່ໄດ້. ມະນຸດຄືກັນ ຈະມີໃຫ້ມັນກົມ ກໍເບິ່ງໄດ້ແຕ່ສອງດ້ານ ດ້ານຫຼັງກັບດ້ານໜ້າ. ໄຟກໍມືດແຈ້ງ ໂລກກໍມີແຕ່ມືດແຈ້ງ ຂາວດຳດີຊົ່ວເທົ່ານັ້ນ ເທົ່ານັ້ນເດ້. ສະນັ້ນການຖືການຟັງນີ້ມັນຈະເກີດພັດທະນາ ສະນັ້ນມັນສຳຄັນ. ນີ້ເຮົາເວົ້າເລື່ອງວ່າເຮົາຊິໄປຈັ່ງໃດ. ຖ້າວ່າເຮົາມາຈັ່ງຊີ້ນີ້ ຖ້າເຮົາສືບຕໍ່ໄປເລີຍ ຖືວ່າເຮົາມາຖືກທາງແລ້ວ ແລ້ວກໍຍ່ອງໄປທາງຫຼັງ ຕະຫຼອດໄລຍະ 40 ປີ ເຮົາກໍຈະເຫັນວ່າ ໂອ້ ທາງເຮົາເດີນສົມຄວນແລ້ວເດ ຖືກຫຼາຍ ບໍ່ ເຮົາຖືກໝົດ ເອົາແຕ່ເພິ່ນຖືກຫຼາຍໃຊ້ໄດ້ ແມ່ນບໍ່? ຢ່າງສຳຄັນຢ່າງົມງວາຍ ໃນນີ້ມັນມີສອງທາງເດ້ ຫຼາຍຢ່າງທີ່ເຮົາຈະຕ້ອງ ມັນຮັບເຮົາຢູ່ນີ້. ຖ້າໄປຖືກ ຖືກເລີຍ ບໍ່ຖືກເຈົ້າກໍຜິດເລີຍ. ຄົນມັນຮ້ອນຮົນອົນຕະການເດ້ ຊ້າງອີ່ສັງ ຊ້າງຊິຕາຍທ້າວເຄືອ ເສືອຊິຕາຍທ້າວໄມ້ ມັນບໍ່ມີໄປ ມັນໄປທົ່ວທີບຄືກັນ. ແຕ່ວ່າສຳຄັນ ຖ້າຫາກວ່າມັນຕັ້ງຕົ້ນໄວ້ດີແລ້ວ ເຖິງເກີດຄວາມເດືອດຮ້ອນວຸ່ນວາຍໃຈ ມັນກໍແລ່ນໄປທາງຖືກ. ຖ້າຫາກບໍ່ມີຫຼັກການຫຼັກເກນ ບໍ່ໄດ້ຖືກສຶກສາອົບຮົມ ຫ້ວຍ ມັນມີສຳນັກຕ່າງໆ ຫ້ອມຫາເຈົ້າ ບໍ່ຈັກເຂົ້າຊົງ ບໍ່ຈັກອີ່ສັງຕ່າງໆ ເຫຼົ່ານີ້ເປັນຕົ້ນ. ຄັນເວົ້າແລ້ວກໍ ເຮົາມອງມັນຢູ່ໃນໃກ້ໆກັນ ບາງສຳນັກຄົນເຂົ້າຊົງ ໄປຢູ່ບ້ານອື່ນພຸ້ນດອກ ເມືອງເຮົາຊິບໍ່ມີຕິ ເຂົ້າຊົງເຂົ້າສັງ ໝາບົນ ບໍ່ເປັນໃດ. ພະສູງສຸດແລ້ວເດ້ ຂຶ້ນ ມະນຸດນີ້ສູງກວ່າຜີແລ້ວໃດ໋ ມະນຸດສູງກວ່າເດ້ ມະນຸດເຮົານີ້ ຂຶ້ນຊື່ມະນຸດ ເກີດຂຶ້ນມາເປັນຄົນຊື່ໆນະ ຖືວ່າບຸນຫຼາຍແລ້ວ ສູງກວ່າສັດ ສູງກວ່າອະບາຍສີ່. ເຮົາເຈົ້າເຫັນຫົວໂປ້ມືເຮົາແລ້ວສັງເກດ ຫົວໂປ້ມືນີ້ເປັນມະນຸດ ນິ້ວຊີ້ນີ້ເປັນສັດໂລດ ຕ່ຳກວ່າເຮົານີ້ ມັນຊິສູງກວ່າເຮົາແລ້ວແຫຼະ. ບັດນີ້ເຂົາວ່າບໍ່ຢາກຟັງເຮົາອະທິບາຍຈັ່ງຊີ້ນີ້ ເຂົາຢ້ານ ຢ້ານຈັ່ງໃດໃຫ້ຮູ້ ບໍ່ຕ້ອງຢ້ານ ບໍ່ໄດ້ບອກວ່າທ່ານເປັນ ພຽງແຕ່ວ່າໃຫ້ຮູ້ຈັກ ຫົວໂປ້ມືນີ້ມະນຸດຄົນ ເມືອງຄົນ ນີ້ເມືອງສັດໂລດ ເດຍລະສານໂລດ ເຜດໂລດນີ້ຕ່ຳນີ້ ນິ້ວກາງ ສັດ ເຜດ ອະສຸລະກາຍ ນະລົກ ສຸດທ້າຍນະ ນະລົກກໍໄລ່ໄປອີກ ເທົ່າໃດ ນະລົກ ຍິ່ງຕ່ຳເທົ່າໃດ ຍິ່ງອາຍຸມາກມາຍກ່າຍກອງ ກໍຈະນັບບໍ່ໄຫວ. ສູງກວ່ານີ້ເນຍ ແມ່ນພູມມານັງເທວະນັງ ຂຶ້ນໄປຈົນຮອດອາກະນິດຖາພົມພຸ້ນ. ສຸດທ້າຍຈະ ລວມກັນນີ້ມັນ 31 ພູມ ຈັ່ງຂຶ້ນໄປພະນິບພານ. ພະນິບພານບໍ່ແມ່ນເມືອງ ມັນເປັນວ່າງເປົ່າ. ນິບພານັງ ປະລະມັງ ສູນຍັງ. ນິບພານັງ ນິບພານແມ່ນສູນ ເຂົາສູນສິ້ນໝົດ ເປົ່າວ່າງ. ນິບພານັງ ຄືແບບດັບສິ້ນກິເລດທັງຫຼາຍທັງປວງພຸ້ນເດ້. ເຮົາມາບວດນີ້ ເປັນທາງ ເປັນພະນິບພານແລ້ວເດ້. ເຖິງຖ້າເຮົາ ຢ່າງໜ້ອຍເຮົາເດີນໄປລະ ຫຼາຍກ້າວເຕີບ. ຢ່າມີຄວາມທ້ອໃຈເລີຍ ເຮົາເດີນໄປແລ້ວ ບວດມື້ໜຶ່ງກໍເດີນ ເດີນໄປໄດ໋ ບໍ່ແມ່ນໜ້ອຍໄດ໋. ເຫັນວ່າບວດ ໂອ້ ບວດລ້າໆ ບໍ່ແມ່ນໄດ໋. ຂຶ້ນຊື່ວ່າ ຂຶ້ນຊື່ແລ້ວບວດນີ້ໄລ່ແລ້ວ ແຕ່ມື້ຍ່າງເຂົ້າລົງຈາກສິມມາເລີຍ ແມ່ນໄລ່ເລີຍ ພໍ່ແມ່ໄລ່ແລ້ວ ພໍ່ເຂົາໄລ່ແລ້ວ ເຫັນບໍ່ ເຂົາຈະບວດ ໄລ່ແລ້ວ. ແຕ່ຕອກນີ້ໄປແມ່ນເຮົາແລ້ວ ຈາກມື້ບວດຫັ້ນ ເຮົາຫັ້ນຊິໄດ້ ຊິຕົກ ພະກໍມີ ບວດມາແລ້ວ ມີໂອກາດຕົກນະລົກໄດ້ແລ້ວ ພະເນນຫັ້ນນະ ເພາະວ່າຖ້າເຮົາໄປຜິດປັບ ມັນກໍຕົກໂລດ. ແຕ່ວ່າເຮົາເດີນຂຶ້ນມາຖືກ ຖ້າເຮົາທຳບຳເພັງໄປໃນທາງສາຍກາງ ປະຕິບັດໄປຕາມໜ້າທີ່ ກິດຂອງສົງ ກິດຂອງ ລົດໄລ່ ລົດໄລ່ ບັງເອີນເພາະໄດ້ໃຫ້ມີເຂົ້າສູ່ເປັນກຳມະຖານ ປະຕິບັດກຳມະຖານວິປັດສະນາ ຫຼືສະມະຖະ ຫຼືວິປັດສະນາ ຫຼືທຳສະມາທິຊົ່ວໄລຍະໃດໄລຍະໜຶ່ງ ຖ້າວ່າເຂົ້າເຖິງທຳແມ່ນກະທັ່ງວິນາທີດຽວ ເຈົ້າກໍໄປທາງນັ້ນແຫຼະ ພຸ້ນນະ. ມັນບໍ່ແມ່ນໜ້ອຍເດ້ ຄວາມອານິສົງຂອງການບວດບາ. ແຕ່ໄປຜິດໜ້ອຍດຽວ ພຸ້ນແລ້ວ ລົງໄປພຸ້ນໂລດແລ້ວ ນະລົກຊັ້ນພວກອະບາຍຍະພູມສີ່ໂລດແລ້ວ. ຊັ້ນໃດກໍບໍ່ຮູ້ ຕາມປະເພດຂອງກຳນະ ຂອງກຳຊົ່ວນະ. ຄື ແຕ່ຖ້າເຮົາບວດໄດ້ແລ້ວສ່ຳນີ້ນີ້ ຖືວ່າໄດ້ໄປແລ້ວ. ຢ່າລືມວ່າ ໂອ້ຍ ຂ້ອຍເປັນພະແລ້ວ ໂອ້ຍ ຂ້ອຍສະບາຍ ບໍ່ຕ້ອງຕົກນະລົກ ບວດນະ ບໍ່ໄດ້. ຜິດພາດມັນກໍໄປໂລດໃດ໋ ໄປກວ່າເຂົາອີກ ຂອງເຮົາຮູ້ລະ ໄປກວ່າໄວນັ້ນນະ. ແຕ່ຜິດບໍ່ ມັນກໍຢູ່ນຳຄົນ ມັນກໍຢຽບ ມັນອາດມີຜິດຢູ່ ແຕ່ວ່າມັນຜິດໜ້ອຍ ຈຳໄວ້ເທົ່ານັ້ນເອງ ແກ້ໄດ້. ຄວາມຜິດຢູ່ໃນສິນ ມັນມີຕົວແກ້ໄດ້ກັບຕົວແກ້ບໍ່ໄດ້ ສິນສີ່ ອິນຊີຫົກ ສິນສີ່ຂໍ້ກັບອິນຊີຫົກ ສັງລວມລອງກາຍໃຈ ອິນຊີຫົກນະ ນີ້ແຫຼະ ເທົ່ານັ້ນແຫຼະ ເຮົາຈະຊິຮູ້ຈັກວ່າ ຄັນເຮົາມາບວດມາຮຽນແລ້ວ ມັນກໍຮູ້ຈັກໂລດນະ ຮູ້ຈັກວ່າຄົນດີ. ກັບເຂົ້າມາໃສ່ຄືນ ການບວດບູຮານເຂົາຖື ອາຍຸ 12 ປີໄດ້ບວດ 12 ປີໃດ໋ ບໍ່ແມ່ນ 9 ປີເດ້. ອັນນີ້ 9 ປີເຂົາບວດມາແລ້ວ ຈຳເປັນແລ້ວ ເພາະວ່າອາຈານບໍ່ໃຫ້ ຫຼາຍໆຄົນປະຕິເສດ ນີ້ໆນ້ອຍໆນີ້ ເຫັນວ່ານ້ອຍໆຊັ້ນນະ ເຂົາບວດມາແລ້ວ ເຂົາຈຳເປັນວ່າມັນ ເຂົາບວດ ແຕ່ວ່າຜູ້ອື່ນບໍ່ຄວນນະ 12 ປີ ອັນນັ້ນພໍດີ ເພາະວ່າເຂົາພິຈາລະນາເບິ່ງຄືນ ເອົາຕົວລອດ ສາມາດນອນໄດ້ ກິນໄດ້ ອາບນ້ຳໄດ້ ສັງຕ່າງໆ ພໍດີໄປອີກ ບໍ່ອະນຸມັດ ບໍ່ເປັນຫຍັງ. ອັນນ້ອຍໆ ເພິ່ນອອກອັນໂທລະທັດ ອອກຄລິບມາ ມັນນ້ອຍໂພດ ຈົນໄດ້ອຸ້ມ ບໍ່ເອົາແລ້ວອັນນັ້ນ. ອັນນີ້ເຂົ້າຫ້ອງນ້ຳກໍໄດ້ແລ້ວນີ້ ຕົບຜ້າກໍໄດ້ນີ້ 9 ຫາ 10 ມັນກໍພໍເອົາຢູ່ ແຕ່ວ່າຕາມເກນແທ້ມັນ 12 ເພາະ 12 ວິດແລ້ວ ຄັນຜູ້ຍິງກໍວິດແລ້ວ ຄັນຜູ້ຍິງກໍຖືວ່າເຂົາຮູ້ຈັກເລື່ອງຈັກລາວແລ້ວ ຄັກ ຜູ້ຊາຍເຂົາກໍຈັກ ເຂົາ 12 ມັນໄປກົງກັບທາດ 12 ຂອງແມ່ນັ້ນ ເຂົາເຈົ້າວ່າບວດເນນແທນຄຸນແມ່ ຜູ້ບວດເປັນພະ 21 ເທົ່າກັບຄຸນຂອງພໍ່ນັ້ນ ທີ່ຢູ່ໃນໂຕຄົນ ໃນໂຕມະນຸດທຸກຄົນ ແມ່ນບໍ່? ທີນີ້ຈຶ່ງວ່າອານິສົງຂອງການບວດນີ້ມີຫຼາຍ ມີຫຼາຍໆ ຈົ່ງພູມໃຈໃນຄວາມໄດ້ບວດ ແມ່ນກະທັ່ງໜ້ອຍດຽວ. ເຮັດໃຫ້ຄູບາວ່າເກົ້າ ຖ້າວ່າມີໂອກາດສືບຕໍ່ໄປອີກ ຖ້າມີສັດທາ ຖືວ່າເຮົາມີສັດທາ ບໍ່ແມ່ນຖືວ່າບັນຫາ ກໍຄືສັດທາຂອງເຮົາ ແລະ ຄົບເກົ້າແລ້ວມື້ນີ້ ມື້ອື່ນ ປ່ຽນໃຈວ່າຊິເອົາຮອດຄຳໜຶ່ງ ສົມມຸດວ່າຕັກບາດຢາດນ້ຳພັນສາແລ້ວ ໄດ້ບຸນ. ການໄປຮັບທານນີ້ນະ ໄປບິນບາດນີ້ນະ ພະຜູ້ໄປບິນບາດ ບໍ່ແມ່ນສັກວ່າຊິໄດ້ ພະເນນທີ່ໄປບິນບາດ ບໍ່ແມ່ນສັກວ່າຊິໄດ້ແຕ່ໄປເອົາເຂົ້າມາສັນໃດ໋. ມັນຫຼາຍຢ່າງເດ້ ຄັນຈະອະທິບາຍໄປ ໄປໂຜດປະຊາຊົນເດ້ ໄດ້ບຸນພ້ອມ ໄປບິນບາດຫັ້ນບໍ່ຂາດ ໄດ້ບຸນ ໄດ້ອານິສົງ. ບໍ່ແມ່ນສັກວ່າໄປເອົາເຂົ້າເອົາອາຫານມາສັນຊື່ໆໃດ໋ ໄດ້ໄປເຂົ້າເບິ່ງສະພາບແວດລ້ອມ ສະພາບຂອງສັງຄົມ ແລ້ວໄປເຫັນບັນຫາຕ່າງໆຫຼາຍອັນເດ້ ເລື່ອງອື່ນ ໄດ້ເຂົ້າໄປເຖິງເຂົາ ໃຫ້ເກີດຄວາມໄດ້ ບາງຄົນມີພັນທະເດ້ ແຕ່ຢ່າງໜ້ອຍອັນປະຊາຊົນນັ້ນ 7-8 ວັນໃດແຫຼະ ຕ້ອງໄດ້ເຂົ້າມາວັດເພື່ອຮັບສິນ. ຄັນຊິໄປບິນບາດເລີຍໆ ວັນສິນກໍບໍ່ລະ ວັນພະກໍບໍ່ໄດ້ ໄປເລີຍໆ ໄປຜິດອີກ ເສຍອີກ ບໍ່ຖືກ ເສຍບັນຫາສັງຄົມໄປ ເສຍສາສະໜາ ເປັນການທຳລາຍສາສະໜາຊະນິດໜຶ່ງ ເຮັດບໍ່ໃຫ້ຄົນເຂົ້າວັດ. ບໍ່ຍາກດອກ ພະປ່ອນໃສ່ບາດຢູ່ພີ້ກໍແລ້ວໄປ ເຮົາກໍວຽກ ມັນກາຍເປັນຄົນຫ່າງເຫີນວັດ ຄົນຫ່າງເຫີນທຳໄປອີກຢ່າງໜຶ່ງ. ໄປບອກວັດເຮົາຈັກເຂດ ໂດຍສະເພາະໃນວັດນີ້ ຮອດວັນສິນນີ້ຢຸດໂລດ ບໍ່ໄປ ບໍ່ມີກິນກໍບໍ່ໄປ. ແຕ່ຍາດໂຍມເຂົາມີກຳລັງສັດທາແລ້ວ ເຂົາບໍ່ຖິ້ມເຮົາດອກ. ຄັນບໍ່ມີມື້ໜຶ່ງ ຄັນບໍ່ມີສັນກໍມື້ໜຶ່ງ ຊິອົດບໍ່ໄດ້ບໍ? ຕ້ອງອົດ ຂອງພະມັນອົດຢູ່ແລ້ວ ຄັນວ່ານະ. ແຕ່ວ່າເຮົາຕ້ອງຮັກສາອັນໃຫຍ່ໆໄວ້ ຄືຮັກສາສາສະໜາ ປະເພນີ ຕະຫຼອດທັງຮີດຄອງ